ຕັດຜົມຖືກທີ່ສຸດ ລາຄາ 1000 ເຢນ ຕື່ມພາສີເຂົ້າໄປ 10% ກໍເປັນ 1100 ເຢນ. ມີທັງຜູ້ຍິງຜູ້ຊາຍ ລາຄາຄືກັນໝົດ. ເດັກນ້ອຍປະຖົມ ປີທີ 6 ລົງມາກໍລາຄາຄືກັນໝົດ. ຊິມີເຄື່ອງຫຼິ້ນ 5000 ເຢນ 1100 ເຢນ ຖືກສຸດ. ນັ່ງຕົງໃກ້ໆກັນ ສ່ວນເປັນແບບນີ້. ບາງຮ້ານກໍສຳລັບເດັກນ້ອຍ ແລ້ວອາຈານເພິ່ນກໍຈະມີລົດຕັດຜົມໃຫ້. ເປີດໂທລະທັດໃຫ້ເບິ່ງພ້ອມເດັກນ້ອຍ ເພື່ອເປັນການບໍ່ເບື່ອ. ເດັກນ້ອຍກໍຈະເປີດເບິ່ງກາຕູນ ມີຫຼາຍກາຕູນ ແລ້ວແຕ່ເດັກນ້ອຍມັກ ເພິ່ນກໍຈະເປີດໃຫ້ເບິ່ງ. ສວຍງາມຕາມທ້ອງເລື່ອງ. ຖັດໄປກໍຈະເປັນຮ້ານ 100 ເຢນເລີຍ ທຸກຢ່າງ 100 ເຢນໝົດ ບວກພາສີກໍ 110 ເຢນ. ຈະມີ ດຽວຊິພາໄປເລາະ.